ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ສືບຕໍ່ພົບປະຜູ້ມີສິດເລືອກຕັ້ງຢູ່ບ້ານໂຢງ ເມືອງຊະນະສົມບູນ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ສືບຕໍ່ພົບປະຜູ້ມີສິດເລືອກຕັ້ງຢູ່ບ້ານໂຢງ ເມືອງຊະນະສົມບູນ. ວັນທີ 9 ກຸມພາ 2026 ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ນຳໂດຍທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ຮ່ວມກັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ເຄື່ອນໄຫວໂຄສະນາຫາສຽງພົບປະຜູ້ມີສິດເລືອກຕັ້ງຢູ່ບ້ານໂຢງ ກຸ່ມ 5 ເມືອງຊະນະສົມບູນ. ຜູ້ຊີ້ນຳກຸ່ມ 5 ບ້ານໂຢງ ພ້ອມດ້ວຍຄະນະພັກອົງການປົກຄອງເມືອງ, ຄະນະພັກອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານໂຢງເຂົ້າຮ່ວມຕ້ອນຮັບ. ການພົບປະຜູ້ມີສິດເລືອກຕັ້ງຄັ້ງນີ້ ໄດ້ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຕໍ່ມາຄະນະຜູ້ສະໝັກກໍໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນແຫ່ງຊາດຊຸດທີ 10. ຈາກນັ້ນກໍໄດ້ຮັບຟັງຄຳເຫັນ ແລະ ບາງຄຳສະເໜີຂອງຜູ້ມີສິດເລືອກຕັ້ງຕື່ມອີກ. ໂອກາດນີ້, ທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ກໍໄດ້ມີຄຳເຫັນເນື້ອໃນທີ່ສຳຄັນ, ໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍເພື່ອເປັນການປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດຕາມຄາດໝາຍ 400 ສ່ວນຮ້ອຍ. ຈາກນັ້ນ, ຜູ້ສະໝັກຈຳນວນ 10 ທ່ານຂອງຈຸທີ 2 ກໍໄດ້ຜັດປ່ຽນຂຶ້ນນຳສະເໜີໂຕ, ຜົນງານການເຄື່ອນໄຫວ, ປະສົບການ, ຄວາມຮູ້ຄວາມສາມາດ, ຄວາມມຸ່ງຫວັງໃນການສະໝັກເປັນສະມາຊິກສະພາແຫ່ງຊາດ ເພື່ອເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ, ນາຍ ແລະ ພົນຕຳຫຼວດ, ເຊິ່ງຈະໄດ້ນຳເອົາບັນຫາ ຫຼື ຄຳສະເໜີຕ່າງໆ ໄປນຳສະເໜີຕໍ່ສະພາເພື່ອຄົ້ນຄວ້າພິຈາລະນາ ແລະ ແກ້ໄຂຕາມຄວາມເປັນຈິງ. ພ້ອມນີ້, ຜູ້ສະໝັກຍັງໄດ້ໃຫ້ຄຳໝັ້ນສັນຍາວ່າ ຫາກໄດ້ຮັບການເລືອກຕັ້ງເປັນສະມາຊິກສະພາຕາມຄວາມໄວ້ວາງໃຈແລ້ວ, ຈະປະຕິບັດໜ້າທີ່ຂອງສະມາຊິກສະພາຢ່າງແຂງແຮງ ເພື່ອເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ໃນການຕິດຕາມ, ກວດກາ, ຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີຄວາມສັກສິດ. ການເຄື່ອນໄຫວລົງໂຄສະນາຫາສຽງແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ ໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳສົມທຽບໃສ່ມາດຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອມາເປັນຕົວແທນຂອງຕົນໄປປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ, ສະພາປະຊາຊົນແຂວງ, ພ້ອມທັງເປັນການສ້າງໂອກາດໃຫ້ຜູ້ມີສິດປ່ອນບັດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງໄດ້ພົບປະແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ, ເພື່ອໃຫ້ຜູ້ສະໝັກໄດ້ເກັບກຳຂໍ້ມູນພື້ນຖານໃນການນຳສະເໜີຕໍ່ສະພາໃນຕໍ່ໜ້າ. ໃນໂອກາດທີ່ເຂົ້າຮ່ວມພົບປະຫາສຽງຂອງຄະນະຜູ້ຮັບສະໝັກເລືອກຕັ້ງໃນຄັ້ງນີ້, ທ່ານ ທະນາຄານ ມະນີກົດ ອາຈານສອນ ມຊ ສະພາຍ ແລະ ນາງ ເອວາ ສິງທອງ ນັກຮຽນ ມຊ ສະພາຍ ເມືອງຊະນະສົມບູນ ໄດ້ສະແດງຄວາມຮູ້ສຶກເປັນກຽດ ແລະ ຄວາມພາກພູມໃຈເປັນຢ່າງຍິ່ງ, ພ້ອມທັງຂໍເຊີນຊວນພໍ່ແມ່ປະຊາຊົນ ແລະ ຊາວແຂວງຈຳປາສັກທຸກທ່ານ ຮ່ວມໃຈໄປນຳໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ໜຶ່ງສຽງຂອງທ່ານມີຄວາມໝາຍຄວາມສຳຄັນໃນການພັດທະນາປະເທດຊາດ. ການເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຂອງຜູ້ສະໝັກສະມາຊິກສະພາແຫ່ງຊາດ ຈະໄດ້ດຳເນີນໄປຮອດວັນທີ 20 ກຸມພາ ແລະ ການປ່ອນບັດເລືອກຕັ້ງເປັນທາງການຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ແມ່ນສິດ ແລະ ໜ້າທີ່ຂອງພົນລະເມືອງລາວທຸກຄົນ.